ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ມາພົບມາພໍ້ກັບຊ່ອງບ່າວຈຳໝ່ຳອີກແລ້ວເນາະ. ຕອນນີ້ເຮົາກຳລັງຈະໄປເບິ່ງໂຕ່ງເນາະ ຕອນນີ້ກະຫາກະມາແຕ່ເຊໂນເນາະ ພາໂຕໂນ່ໄປສີດຢາສອງເຂັມເນາະ ໂດຍກະຊິໄປສົ່ງສາວລາໃຫຍ່ຢູ່ຮ້ານນ້ອງເນາະ ໄປຂາຍເຄື່ອງພໍໄດ້ຕື່ມກັນເນາະ ໂດຍ. ມື້ນີ້ພານ້ອງທົງພັກຜ່ອນບໍ່ມື້ນີ້? ສະບາຍດີພໍ່ເຖົ້າຄູນ. ສະບາຍດີ. ເຮັດຫຍັງມື້ນີ້? ໄປຫາຟືນບໍ່? ເອີ ໄປຂົນຟືນ ຫາກມາ ທ້າວສົ່ງມາສະໝໍຢູ່. ແກ່ໃຫ້ເຈົ້າບໍ່? ເອີ ແກ່ໃຫ້ແລ້ວ. ໂອ້ ເຈົ້າໂຕຂົນອອກໄປໄວ້. ເອີ ຂົນອອກໄປໄວ້ແລ້ວ ມັນບໍ່ແລ້ວ ແລ້ວໄປຂົນອີກ. ເອີ ແລ້ວແລ້ວບັດນີ້ຂົນນະ ຍັງທອດ ແກ່ແລ້ວບັດນີ້. ເຈົ້າກິນເຂົ້າກັບຫຍັງຊະ? ກິນກັບປາ. ກິນກັບປາມື້ນັ້ນນະ? ເອີ ປາ ເດັກນ້ອຍສອດວານນີ້ ພາກັນໄປສອດ. ປາມາ ນັ້ນແຫຼະເຂົາ. ເອີ ເຮົາໃຫ້ແມ່ເຖົ້າແດ່. ເອີ ເພິ່ນແບ່ງມາໃຫ້ ປາດຸກນ້ອຍນຳມັນໄດ໋. ເອີ ປາດຸກນ້ອຍນະ. ເອົາໄປໂຕ່ງເອົາ ເອົາແຍງໄປໂຕ່ງ. ທໍ່ນີ້ບໍ່? ບໍ່ ຢູ່ພຸ້ນແລ້ວ ບ່ອນເຮົາຂວງນີ້. ໂອ້ ປ້າ ນ້ຳບັກຫຼາຍໆ. ໂອ້ ນ້ຳຫຼາຍແລ້ວ. ມັນຂຶ້ນຮອດຫົນທາງພີ້ ນ້ຳຖ້ວມໝົດໄດ໋ຫົນທາງນະ. ເອີ ຝົນຕົກວານນີ້ເນາະ. ແມ່ນ ເຮົາໄປສອດເອົາກັບອັນນ້ອງຕຸນກັບທົງແດ່ ເຮົາເອົາສອງໂຕ ໄກ່ນະໃຫ້ສູ່ເພິ່ນ. ໂອ້ ປີ້ງ ເຮົາແບ່ງໃຫ້ພໍ່ເຖົ້າຄູນນີ້ເດີ ເຮົາວ່າ. ເອີ ເຮົາກໍເລີຍເອົາແຫເຈົ້າໄປຂວງບໍ່ໄດ້ ມັນຂີ້ເຫຍື້ອຫຼາຍ. ມັນລົງເນາະ. ມັນລົງໄດ໋. ເອີ ລົງ. ໜອງຫຼາຍຢູ່ແຖວນີ້ ມັນບືນແດ່. ໂອ້ ລົງ ລົງພ້ອມນ້ຳເນາະ ມັນກໍ ລົງໄດ໋ພໍ່ເຖົ້າ. ເອີ ລົງພ້ອມນ້ຳພ້ອມໃນມັນຫຼາຍ. ເຂົາບໍ່ໄດ້ເອົາເບັດມາໄວ້ໃຫ້ບໍ່? ຮະ? ເຂົາບໍ່ໄດ້ເອົາເບັດມາໄວ້ໃຫ້ບໍ່? ເອົາມາແລ້ວ. ແນ່ ຂຸດຂີ້ກະເດືອນເດີ. ເອີ. ຝົນບໍ່ໄດ້ສາດບໍ່? ຄືວ່າຝົນແຮງ ເຮົາວ່າ ໂອ້ຍ ບໍ່ໄດ້ ພໍ່ເຖົ້າຄູນນີ້ປຽກເບິດບໍ່ວະ? ຝົນແຮງ ມັນບໍ່ລົມ. ບໍ່ລົມເນາະ. ເອີ ບໍ່ລົມແລ້ວໄດ້. ເຮົາລະວ່າ ໂອ້ ພໍນອນຢູ່ ນອນຫຼັບບໍ່? ຕັດໄມ້ມາໄດ້ ມາມຸງເຮັດໝ່ອງອັນເຈົ້າດັງໄຟນີ້ນະ. ເອີ ເລື່ອງຕັດມາ. ເອີ ແລ້ວກໍກາຍມາ ແລ້ວກໍເອົາກະເບື້ອງນຳແມ່ເຖົ້າຫັ້ນນະ ໂຕມັນເຫຼືອນະ ເອົາມາມຸງພໍໄດ້. ບັດໄປຂົນໄມ້ ຕັດໄມ້ມາ ເອົາໄມ້. ເອີ ສອງສາມລຳກໍພໍແລ້ວ. ເອີ ເຮັດງາມ. ເອີ ເຮັດງາມມັນ ເອີ ສອງລຳ ແລ້ວກໍພໍໄດ້ດັງໄຟ ແລະ ຍາມກາງຄືນກໍໄດ້ອູດຍຸງເນາະ. ເອີ ກາງຄືນອູດຍຸງອູດ ທຳມະຊາດຕັດໄມ້. ເອີ ເຮົາເປັນຕາມ່ວນ ເຮົາວ່າ ໂອ້ຍ ພໍ່ເຖົ້າຄູນໄປທາງໃດເດ້ ວ່າຊິຊວນໄປຫາປາ. ໂອ້ ນ້ຳເບິ່ງປາໂຕ ຢູ່ແຕ່ປ່າພຸ້ນ. ກຳລັງສັ່ງໂຕ່ງ ປ້າເພິ່ນ ໂອ້ ໂອນເງິນມາໃຫ້ຊື້ໂຕ່ງ ສອງສາມມື້ພຸ້ນແຫຼະ. ມື້ອື່ນເຂົາສົ່ງບິນໃຫ້ ຊື້ໂຕ່ງອັນ ໂອ້ ໂຕ່ງເອົາປານະ ເຮົາກໍໄປຕັກ. ໂອ້ ຄັກ ໄປປັກໄວ້ ເຮົາກໍໄປຢາມເນາະ. ໄປຢາມ ເນາະຕາ ກາງຄືນນະ. ເອີ ຄັນຝົນຕົກແຮງ ເຮົາກໍຊິມາຊວນເຈົ້າ. ເຮັດຮ່າງແລ້ວກໍໃສ່ໂຕ່ງຫັ້ນ. ແມ່ນ ແມ່ນ ເຮົາກໍຢາມເອົາ. ເອີ ເຂົາບໍ່ຢາມມັນເສຍເດ້ ເຂົາລັກເດ້. ເອີ ເສຍເລີຍ ຄົນລັກເລີຍ. ແມ່ນ ໄດ້ກໍປັນກັນກິນຫັ້ນນະ. ເອີ ຄັນໄດ້ ເຮົາກໍຢາກເຮັດປາດົງປາແດກ ເຮັດຫຍັງໄປ. ເຮົາມາກໍກູ້ມາ. ແມ່ນ ໄປກາຝົນ ຄົນເອົາ. ບໍ່ ກາຝົນຊິຕົກ ເຮົາຈຶ່ງໄປກາງໃໝ່. ເອີ ຝົນບໍ່ຕົກກໍບໍ່ກາງແລ້ວ ມັນ ແມ່ນ. ໂອ້ຍ ຝົນຕົກສ່ຳວານນີ້ຖືໄດ້. ປາໂທ້ ເອີ ໄດ້ໂຕ່ງ ໄດ້ ມັນໂດດຂຶ້ນເດ້ ປາຄໍ່ນະ ບັກໃຫຍ່ສ່ຳແຂນນີ້. ໂອ້ ກຳລັງເອົາແຍງກັ້ນໄວ້ ໂດດຕົ້ມເລີຍ. ໂອ້ ເອົາບໍ່ທັນ ກັບຕຸນ ນ້ຳແຮງ. ໂອ້ ຖ້ວມເບິດຫົນທາງ. ໄດ້ນ້ຳ. ໂອ້ ເຮົາວ່າ ໂອ້ ມ່ວນແຫຼະ. ທຳອິດນະໄປກັບຕຸນສອງຄົນ ຝົນຕົກແຮງ ເຮົາກໍເລີຍບໍ່ໄດ້ຖ່າຍຄລິບ. ບາດດຽວມາ ບັດເຫັນນ້ອງທົງກັບນ້ອງສາ ກໍເລີຍຊວນໄປໃໝ່ ມີຂອງກິນແລງນະບໍ່ວະ? ເອີ ຍັງບໍ່ມີວະ. ບໍ່ມີລະໄປ ອ້າຍຊິພາໄປອີກຮອບສອງ. ໂອ້ ກໍພໍໄດ້ກິນ. ນ້ຳຫຼາຍ. ແມ່ນ ຍັງບໍ່ທັນລົງຄັກປານໃດເດ້ນີ້ຕາ. ຄັນມັນລົງຄັກໆນີ້ ໂອ້ ພໍໄດ້ກິນຢູ່. ມັນທັນໄດ້ລົງຄັກ ມັນ ແມ່ນ ຍັງທັນໄດ້ໝົດຝົນເດ້. ຍັງ ຈັກໜ້ອຍມັນມາອີກນີ້. ນີ້ ເຮົາຊິພາໄປທາງນີ້ ນີ້ ທາງນາພໍ່ເຖົ້າເຮືອງນີ້ຫຼາຍ. ເພາະວ່າມັນມີໜອງ ໜອງເຂົາແລ້ວມັນລົ້ນອອກຫັ້ນນະ. ມັນລົ້ນອອກໄປ ເຮົາກໍຂໍໄປໃສ່ນຳເຂົາ ຕາມຫ້ວຍຕາມຮ່ອງຫັ້ນແຫຼະ ນ້ຳໄຫຼ ເຮົາກໍໃສ່ກໍບໍ່ເປັນຫຍັງ. ແຕ່ເຮົາບອກເຂົາແລ້ວ ບອກພໍ່ເຖົ້າຕາແລ້ວ ຂໍໃສ່ໄດ້ບໍ່? ໃສ່ໂລດແລ້ວວ່າ ຍັງບໍ່ໄດ້ມີໃຜໃສ່ໄດ໋ນະ. ແຮ່ງຊິໄດ້ຫຼາຍກວ່າຢູ່ນີ້ອີກ. ໂອ້ ພໍໄດ້ກິນ ມັນລົ້ນໜອງສະມັນໄປ. ແມ່ນ ປາມັນໄປເດ້ ໄປທົ່ວທີບ. ທາງນີ້ພັດປາດຸກ ທາງນີ້ມີແຕ່ປາດຸກ. ປາດຸກຫຼາຍທາງນີ້ເນາະ. ແມ່ນ ບໍ່ໄດ້ໄປໃສແຕ່ເຊົ້າມານີ້ກະ ພັກຜ່ອນ. ມາແຕ່ປ່ານັ້ນ. ຖ້າຜູ້ສົ່ງເຂົາ ຖ້າຕອນແລກຍັງໄປ ຖ້ານີ້ແຫຼະ ຕາມມານີ້. ມາໄປແກ້ບັດນີ້. ມາເປັດບັກອັນນັ້ນ ຕອນແລງໆ ແຫຼະ ປັກເບັດໄວ້ເດີ. 4 ໂມງ 5 ໂມງນີ້ປັກໄວ້ ຂຸດຂີ້ກະເດືອນປັກໄວ້. ມາແລ້ວໄປງອຍຫັ້ນເບັດງອຍ ພໍໄດ້ກິນຕາເອີຍ. ບໍ່ມີຫຍັງໃຫ້ກໍເອົາປູເອົາປາໃນຊາຍແລ້ວແບ່ງກັນກິນເນາະ. ໃສ່ ເຈົ້າໄດ້ ໃສ່ ພໍໄດ້ກິນ ທ່ານເຈົ້າກໍເກັບໄວ້ ພໍໄດ້ຫາເງິນນັ້ນແຫຼະ. ເຮົາວ່າ ໂອ້ຍ ຕູບນ້ອຍໆ ຕາຊິຢູ່ບໍ່ ຢ້ານຟ້າລົມຝົນຕົກແຮງ. ໂອ້ຍ ກໍເລີຍເປັນຫ່ວງ ກໍເລີຍຍ່າງມາ. ແຕ່ລະຄືນເຮົາກໍສ່ອງເບິ່ງຢູ່. ຄັນບໍ່ລົມນັ້ນ ໄດ້ເລື່ອງຢູ່ດອກ ບໍ່ພະ ໂມໂຫເດ້ ມັນພະຍາງໄມ້. ເອົາ ພະຍາງໄມ້ແດ່ ພະຍາງໄມ້ ເກົ່າແລ້ວເສຍຢູ່ ຊອດ. ແມ່ເຖົ້າເພິ່ນກໍອອກໄປພຸ້ນບໍ່? ອອກໄປ ອອກໄປພຸ້ນ. ຕຸ່ນເດ້ ອອກໄປບໍ່? ຕຸ່ນຍັງ ຢູ່ໃນເຮືອນນີ້ນັ້ນເນາະ. ມາແຕ່ປ່າລະ. ເຂົ້າໝົດບໍ່ ມື້ລະໂລເຄິ່ງ? ບໍ່ໝົດດອກ ບໍ່ໝົດ ບໍ່ຈັກກິນ. ມື້ລະໂລ ເຮົາກໍບໍ່ມີແຂ້ວນີ້ເນາະຕາເນາະ. ຫຍ້ຳກໍຍາກເນາະ ເຖົ້າແລ້ວເນາະ. ນອນບໍ່ນອນໜ້ອຍເນາະ. ນອນກໍ 3 ໂມງຕື່ນ. ແນ່ ເຈົ້າກໍຄືກັນເນາະ. ເຮົານອນນັ້ນ ສົມມຸດ 9 ໂມງ 10 ໂມງ. ຄືວ່າແຫຼະ ອາຍຸຫຼາຍກິນກໍໜ້ອຍລົງເນາະ. ຫຼາຍປີ ມັນບໍ່ແຊບ ຄືຍັງໜຸ່ມເດ້ ແຂ້ວເຕັມປາກຢູ່. ຍັງໜຸ່ມ ອັນນີ້ແລ້ວ ໂອ້ ບໍ່ໄດ້ແລ້ວເນາະຕາ. ຍັງໜຸ່ມຢູ່. ເຈົ້າໝ້າເຂົ້າໄວ້ແລ້ວບໍ່ເຈົ້ານະ ຫຼືອຸ່ນເຂົ້າເຢັນ? ໝ້າຊ່ຳກິນນັ້ນບໍ່? ຊ່ຳມັນນັ້ນແຫຼະ ຖ້ວຍໜຶ່ງ. ຕາຄູນກໍຖ້ານ້ອງທົງໄປແກ່ຟືນ ແກ່ຢູ່ໃນໃສ? ຢູ່ໃນຕົ້ນກະບົກນີ້ບໍ່? ຢູ່ໃນຕົ້ນກະບົກໃຫຍ່ນີ້ບໍ່? ຊອຍນີ້ບໍ່? ຊອຍຕົວນັ້ນແຫຼະ ຊອຍກຳແພງອະເນາະ. ຊອຍກຳແພງ ຂີ່ຂຶ້ນມາໃນ. ເຮົາຄິດວ່າເຈົ້າກິນເຂົ້າເຈົ້າຊັ້ນເນາະ. ບໍ່ໄດ້ ກິນເຂົ້າໜຽວນີ້ແຫຼະ. ອໍ ເຂົ້າເຈົ້າບໍ່ຢູ່ບໍ່? ເຂົ້າເຈົ້າກະ ບໍ່ຢູ່ ໄດ້ຢູ່ ເຮົາບໍ່ມີແຂ້ວ ເຮົາຄ້ຽວ ຄ່ອຍຄ້ຽວໄປແລ້ວເນາະຕາເນາະ. ແມ່ນຫຍັງນີ້ ຂັງໄວ້ບໍ່ນີ້? ກໍຂັງ ມັນຍັງຢູ່ສອງສາມໂຕນະ. ໂອ້ ນີ້ເນາະ ປາເຢັນກໍມີໄດ໋ຫັ້ນນະ. ຮະ? ປາເຢັນກໍມີຍັງຢູ່. ອຽນໄດ້ມື້ວານນີ້. ນີ້ເດ້ ຢູ່ພຸ້ນແຫຼະ ຕຸ່ນບໍ່ກ້າຈັບບໍ່ງູອະ. ຕົວແລງແຂວງຫຍັງອັນນັ້ນ. ໄດ້ອຽນພ້ອມນະ ອຽນມີເດ້ນະ. ເອົາມາໄປແລ້ວ ມີຜູ້ກິນນະ. ບໍ່ມີໃຜກິນດອກ. ໂອ້ ເຂົາບໍ່ຢາກແທ້ເຂົາ. ໂອ້ ມັນລະແຊບໄດ໋ອຽນ. ເຮົາພັດກິນໄດ້ໝົດ. ຄືວ່າແຫຼະ ເປັນຊີ້ນເປັນປາກໍບໍ່ຢາກເນາະ. ເຮົາເຄີຍຢູ່ແບບນັ້ນນະເນາະຕາ. ເຄີຍຢູ່ນັ້ນແຫຼະ ກິນນັ້ນກິນນີ້ໄປແລ້ວກໍແລ້ວໄປ. ດຽວຊິຕັກປາແດກມາໃຫ້ເດີ ຢ້ານເຈົ້າຢາກຈ້ຳໜໍ່ໄມ້ຍາມບໍ່ມີ. ກໍໄດ້. ດຽວເຮົາຕັກປາແດກແຊບມາໃຫ້ກິນ. ເຮົາວ່າ ພໍດີເຈົ້າໄປເອົາໂຄມມື້ແລງ ເຮົາຊິຕັກມາແບ່ງໃຫ້. ຢ້ານເຈົ້າຢາກຕຳແຈ່ວໝາກເຜັດ ໃສ່ປາແດກເນາະ. ອັນນັ້ນໃສ່ກິນກັບໜໍ່ໄມ້ຕົ້ມນີ້. ນັ້ນລະ ຂອງມັກຂອງແຊບ. ອ່ະ ໂອເຄເນາະ ເຮົາກໍຊິໄດ້ໄປກ່ອນ ໄປນັ່ງຕົກປາກ່ອນຕາ. ສະບາຍດີເດີ. ສະບາຍດີ. ຢູ່ດີມີແຮງຕາເນາະ. ບ້ານໃກ້ເຮືອນຄຽງມາຈອບເບິ່ງເພິ່ນ ເພິ່ນບໍ່ໄດ້ໄປທາງໃດກໍຝາກພໍ່ໆແມ່ໆເນາະ ເປັນກຳລັງໃຈບ່າວຈຳມ່ຳ ກົດຕິດຕາມບ່າວຈຳມ່ຳ ກົດໄລກົດແຊແດ່ເດີ. ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳເນາະ. ຂອບບຸນຂອບຄຸນປ້າວັນເນາະ ທີ່ຊ່ອຍຄອບຄົວບ່າວຈຳມ່ຳຕະຫຼອດມາເນາະ. ກະຂອບບຸນຂອບຄຸນພໍ່ໆແມ່ໆເນາະ ພີ່ໆນ້າໆ ທຸກຄົນເນາະ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບເນາະ. ໃຫ້ຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີ ໄປໃສມາໃສແຄ້ວຄາດປອດໄພເນາະ. ບ່າວຈຳມ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ.